ຕໍ່ທີ່ກອງປະຊຸມຄະນະກຳມະການທີ່ປຶກສາອາຊຽນກ່ຽວກັບວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 20 ໄດ້ໄຂຂຶ້ນຢູ່ນະຄອນຫຼວງວຽງຈັນ, ໂດຍໄດ້ປຶກສາຫາລືຫຼາຍວາລະທີ່ສຳຄັນ, ໂດຍສະເພາະແມ່ນການຕິດຕາມຄວາມຄືບໜ້າຂອງວຽກງານບຸລິມະສິດທາງດ້ານເສດຖະກິດປະຈຳປີ 2025 ແລະ 2026 ກໍຄືຜົນສຳເລັດໂຄງການລິເລີ່ມທຸລະກິດເຕັກໂນໂລຊີອາຊຽນໃນໄລຍະທີ 2 ປີ 2025. ກອງປະຊຸມຄະນະກຳມະການທີ່ປຶກສາອາຊຽນກ່ຽວກັບວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 20 ນີ້ ຈັດຂຶ້ນຢ່າງເປັນທາງການຢູ່ນະຄອນຫຼວງວຽງຈັນ ສປປ ລາວ ພາຍໃຕ້ການນຳພາຮ່ວມຂອງປະລິນຍາເອກ ໄຄຣູນ ຣີຊັນ ຫົວໜ້າອົງການວິໄຈ ແລະ ນະວັດຕະກຳແຫ່ງຊາດປະເທດອິນໂດເນເຊຍ, ທັງເປັນປະທານຄະນະກຳມະການກອງປະຊຸມຄະນະກຳມະການທີ່ປຶກສາອາຊຽນກ່ຽວກັບວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 20. ພ້ອມກັນນີ້ກໍມີປະລິນຍາເອກ ກຽງໄກ ອຸ່ນມະນີ ຮອງຜູ້ອຳນວຍການສູນການສຶກສາເພື່ອພັດທະນາຊຸມຊົນຂົງເຂດຕາເວັນອອກສຽງໃຕ້ ຫຼື ຊີເມວ ກະຊວງສຶກສາທິການ ແລະ ກິລາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຜູ້ຕາງໜ້າຈາກບັນດາປະເທດສະມາຊິກອາຊຽນ ແລະ ພາກເອກະຊົນເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານ ແລະ ປຶກສາຫາລືຫຼາຍວາລະທີ່ສຳຄັນ, ໂດຍສະເພາະແມ່ນການຕິດຕາມຄວາມຄືບໜ້າຂອງແຜນວຽກບຸລິມະສິດທາງດ້ານເສດຖະກິດປະຈຳປີ 2025 ແລະ 2026 ເປັນຕົ້ນແມ່ນຜົນສຳເລັດໂຄງການເລີ່ມຕົ້ນທຸລະກິດເຕັກໂນໂລຊີອາຊຽນໃນໄລຍະທີ 2 ປີ 2025 ສະເໜີໂດຍປະເທດມາເລເຊຍ, ຄວາມຄືບໜ້າຂອງຮ່າງຖະແຫຼງການອາຊຽນວ່າດ້ວຍການສົ່ງເສີມການຮ່ວມມືດ້ານນະວັດຕະກຳເຕັກໂນໂລຊີ ແລະ ວິທະຍາສາດອະວະກາດ ແລະ ແຜນງານພາກພື້ນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ວ່າດ້ວຍປັນຍາປະດິດ ຫຼື AI ໄລຍະທີ 1 ດ້ານສຸຂະພາບປີ 2026 ນຳສະເໜີໂດຍປະເທດຟີລິບປິນ ພາຍໃຕ້ການເປັນປະທານຮ່ວມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນີ້, ຄະນະຜູ້ແທນໄດ້ຮ່ວມກັນພິຈາລະນາຮັບຮອງເອົາຂໍ້ສະເໜີໝາກຜົນວຽກງານທີ່ສຳຄັນປະຈຳປີ 2027 ພາຍໃຕ້ຂໍ້ລິເລີ່ມ ອາຊຽນ EU ເພື່ອຍົກສູງຂີດຄວາມສາມາດຂອງຫ້ອງການຖ່າຍທອດເຕັກໂນໂລຊີອາຊຽນ ເປັນການຮ່ວມມືລະຫວ່າງອາຊຽນ ແລະ ສະຫະພາບເອີຣົບ. ໃນຂະນະດຽວກັນ, ກອງເລຂາອາຊຽນໄດ້ລາຍງານຄວາມຄືບໜ້າກ່ຽວກັບສະຖານະພາບທາງດ້ານການເງິນ ແລະ ການປະກອບສ່ວນເຂົ້າໃນກອງທຶນວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ, ພ້ອມທັງປະກາດແຜນການຮັບຂໍ້ສະເໜີໂຄງການພາຍໃຕ້ກອງທຶນດັ່ງກ່າວ ຫຼື ເອີ້ນວ່າ ASTIF Call 2026 ເພື່ອເປີດໂອກາດໃຫ້ບັນດານັກວິໄຈໃນອາຊຽນໄດ້ຍື່ນສະເໜີໂຄງການຮ່ວມມືດ້ານເຕັກໂນໂລຊີ ເພື່ອຮັບປະກັນການຈັດຕັ້ງປະຕິບັດແຜນປະຕິບັດງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ 2026 ຫາ 2035 ໃຫ້ມີປະສິດທິຜົນສູງສຸດ. ກອງປະຊຸມໄດ້ຮັບຟັງຄວາມຄືບໜ້າການພັດທະນາແຜນຄວບຄຸມການຕິດຕາມ ແລະ ປະເມີນຜົນ, ພ້ອມທັງໄດ້ທົບທວນຂໍ້ກຳນົດໜ້າວຽກຂອງບັນດາອົງກອນພາຍໃຕ້ການຊີ້ນຳ ເພື່ອໃຫ້ສອດຄ່ອງກັບທິດທາງການພັດທະນາໃນອະນາຄົດ. ເຊິ່ງໃນຕອນທ້າຍກອງປະຊຸມ, ຄະນະຜູ້ແທນໄດ້ຮ່ວມກັນພິຈາລະນາຮັບຮອງເອົາບົດລາຍງານຂອງກອງປະຊຸມຄະນະກຳມະການທີ່ປຶກສາກ່ຽວກັບວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 20 ບົນພື້ນຖານການລໍຖ້າການຢືນຢັນພາຍຫຼັງ. ພ້ອມນີ້, ປະເທດຫວຽດນາມໄດ້ສະເໜີຕົວເປັນເຈົ້າພາບໃນການຈັດກອງປະຊຸມຄະນະກຳມະການທີ່ປຶກສາອາຊຽນກ່ຽວກັບວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ຄັ້ງທີ 21 ກໍຄືຄັ້ງຕໍ່ໄປ, ເຊິ່ງຈະຈັດຂຶ້ນໃນຄັ້ງໜ້າ.